ຂ້າພະເຈົ້າ ມາລາ ວິລະຈິດ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ຂໍປະກອບຄຳເຫັນ. ໂດຍລວມແລ້ວ ຂ້າພະເຈົ້າກໍຂໍສະແດງຄວາມເຫັນດີເປັນເອກະພາບຕໍ່ກັບບົດລາຍງານຂອງລັດຖະບານເນາະ ທີ່ໄດ້ສະເໜີຕໍ່ກອງປະຊຸມ. ກໍເຫັນວ່າຢູ່ໃນການສະຫຼຸບຜົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳ 6 ເດືອນຕົ້ນປີ ກໍມີຫຼາຍບັນຫາທີ່ພົ້ນເດັ່ນ ກໍສາມາດຢັ້ງຢືນເຖິງການສູ້ຊົນທີ່ວ່າບັນລຸໄດ້ຄາດໝາຍທີ່ໄດ້ວາງໄວ້. ໂດຍສະເພາະ ຂ້າພະເຈົ້າກໍເຫັນເອກະພາບທີ່ສຸດຕໍ່ກັບບັນຫາການຕີລາຄາການຈັດຕັ້ງປະຕິບັດສອງວາລະແຫ່ງຊາດຂອງລັດຖະບານ, ເຊິ່ງເຫັນວ່າດ້ວຍຄວາມສູ້ຊົນຈັດຕັ້ງປະຕິບັດນັ້ນ ກໍເຫັນວ່າໃຫ້ເກີດມີບັນຫາໃໝ່ທີ່ຕັ້ງໜ້າ, ໂດຍສະເພາະໃນຂົງເຂດກະສິກຳເນາະ, ການສົ່ງເສີມຜະລິດສິນຄ້າເພື່ອທົດແທນ ກໍຄືການສົ່ງອອກນີ້ ກໍຖືວ່າເປັນຮູບປະທຳ. ຂ້າພະເຈົ້າກໍໄດ້ໄປເບິ່ງຢູ່ຕາມຮ້ານສັບພະສິນຄ້າທີ່ໃຫຍ່ເນາະ ຢູ່ນະຄອນຫຼວງ ກໍຄືຢູ່ຕ່າງແຂວງ ກໍເຫັນວ່າຜະລິດຕະພັນພາຍໃນພວກເຮົານີ້ກໍສາມາດເຂົ້າໄປຈຳໜ່າຍຢູ່ຮ້ານສັບພະສິນຄ້າຂອງປະເທດເນາະ ອ້ອມຂ້າງທີ່ມາດຳເນີນກິດຈະການຢູ່ໃນປະເທດຂອງພວກເຮົາ. ແລ້ວກໍໄດ້ຖາມເຖິງພະນັກງານບໍລິການນີ້ ກໍເຫັນວ່າເຂົາວ່າຜະລິດຕະພັນເຮົານີ້ກໍໄດ້ຮັບການຕອບຮັບການຊົມໃຊ້ ກໍບໍ່ໄດ້ຕ່ຳຖ້າທຽບໃສ່ສິນຄ້າຂອງປະເທດເຂົາ. ອັນນີ້ກໍເປັນບັນຫາໃໝ່ເນາະ. ໃນດ້ານວຽກງານຂອງວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດນີ້ ມີບາງທ່ານກໍໄດ້ມີຄຳເຫັນແລ້ວ. ຂ້າພະເຈົ້າກໍຢັ້ງຢືນວ່າລັດຖະບານກໍໄດ້ມີຄວາມພະຍາຍາມໃນການເຮັດໜ້າທີ່ປະຕິບັດຫົກວຽກງານຈຸດສຸມຂອງລັດຖະບານໃນການແກ້ໄຂບັນຫາຢາເສບຕິດ ກໍມີຜົນສຳເລັດ ແລ້ວກໍມີຄວາມສູ້ຊົນເນາະ ເຮັດໃຫ້ສະພາບການບັນຫາເສບຕິດນີ້ກໍມີການຫຼຸດລົງເນາະ ຫຼຸດລົງ. ແຕ່ຖ້າທຽບໃສ່ຄາດໝາຍແລ້ວ ກໍຍັງມີບາງດ້ານບາງບັນຫາທີ່ເຮົາຈະຕ້ອງໄດ້ເບິ່ງຄືນ. ດັ່ງນັ້ນ ໃນທາງສ່ວນຕົວຂ້າພະເຈົ້ານີ້ຢາກຂໍແລກປ່ຽນຕາມຄຳເຈາະຈີ້ມຂອງທ່ານປະທານໃນຂໍ້ທີ 1 ເນາະ ທີ່ໄດ້ເຈາະຈີ້ມນັ້ນ. ເພາະວ່າຢູ່ໃນຂໍ້ເຈາະຈີ້ມຂອງຄະນະປະຈຳກໍໄດ້ເວົ້າເຖິງບັນຫາການຊີ້ນຳຂອງລັດຖະບານໃນການແກ້ໄຂບັນຫາເຄັ່ງຮ້ອນ, ການຈັດຕັ້ງປະຕິບັດມະຕິກອງປະຊຸມສະພາສະບັບເລກທີ 118 ກໍເຫັນວ່າໂຕນີ້ນີ້ ກໍຢາກຢັ້ງຢືນຕື່ມວ່າລະບົບມາດຕະການ ແລະ ນະໂຍບາຍຕ່າງໆທີ່ໄດ້ກຳນົດຫັ້ນ ມັນຖືກຕ້ອງສອດຄ່ອງແລ້ວບໍ່? ຂ້າພະເຈົ້າ ໃນທັດສ່ວນຕົວຂ້າພະເຈົ້ານີ້ ລະຜ່ານການລົງຕິດຕາມກວດກາ ແລ້ວກະຟັງຄຳເຫັນຂອງສັງຄົມ ກໍຄືປະຊາຊົນນັ້ນ ກໍຄິດວ່າບັນຫາທີ່ໄດ້ສູ້ຊົນປະຕິບັດວາງອອກນີ້ແມ່ນຄອງທີ່ສຸດ, ແຕ່ໃນຄວາມຈິງແລ້ວໃນການຈັດຕັ້ງປະຕິບັດນີ້ກໍເຫັນບັນຫາເນາະ ເຫັນບັນຫາ ໝາຍວ່າບັນຫາທີ່ຕັ້ງຂຶ້ນນີ້ກໍເຫັນດີນຳທັດສະນະຂອງທ່ານນາຍົກໄດ້ສະເໜີຢູ່ໃນບົດລາຍງານຂອງເພິ່ນເນາະ ທີ່ໄດ້ສະເໜີເຖິງບັນຫາຄົງຄ້າງທີ່ເປັນຂອດອ່ອນມີເຈັດບັນຫາ. ໃນເຈັດບັນຫານັ້ນ ເພິ່ນກໍໄດ້ວ່າແຈ້ງສາເຫດຂອງການເນາະ ພາໃຫ້ເກີດບັນຫາສິ່ງຄົງຄ້າງນັ້ນ. ແຕ່ວ່າຢູ່ໃນນີ້ ຂ້າພະເຈົ້າກໍເຫັນວ່າ ບັນຫາທີ່ຕັ້ງຂຶ້ນສາເຫດນີ້ ແລະ ການແກ້ໄຂບັນຫາດັ່ງກ່າວນີ້ ແມ່ນສິ່ງທີ່ປະຊາຊົນ ແລະ ສັງຄົມລໍຄອຍໃນການແກ້ໄຂ ກໍຄືຫຼາຍໆທ່ານສະມາຊິກສະພາແຫ່ງຊາດໄດ້ມີຄຳເຫັນໄປແລ້ວ, ໂດຍສະເພາະໃນການຕີລາຄາເບິ່ງສາເຫດ ເບິ່ງບັນເຫດບັນຫາ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງນີ້ເນາະ ຂອງພວກເຮົານີ້ເນາະ ກໍບໍ່ທັນສູງ, ຄວາມເສຍສະຫຼະນີ້ກໍຍັງມີນ້ອຍ, ການຫັນປ່ຽນແນວຄິດຈິນຕະນາການ ກໍຄືການກ້າຫັນປ່ຽນໄປສູ່ອັນໃໝ່ດີກວ່າ ຊັກຊ້າ ແລະ ກົນໄກບໍລິຫານກໍຍັງອຶດອັດ ບໍ່ລົງລຽນ. ບັນຫານີ້ລະຕັ້ງຂຶ້ນວ່າ ບັນຫາທີ່ເກີດຂຶ້ນຢູ່ໃນເນາະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງພວກເຮົານີ້ ແລະ ມັນຕົກຢູ່ໃນສະຖານໂຕນີ້ແຫຼະ ວ່າລັດຖະບານຈະແກ້ໄຂແນວໃດຕໍ່ສາເຫດຄືດັ່ງກ່າວນັ້ນ. ຂ້າພະເຈົ້າຂໍຍົກຕົວຢ່າງຄືບັນຫາສະພາບການແກ້ໄຂບັນຫານອກລະບົບ ຄືວ່າຫຼາຍທ່ານໄດ້ຍົກເນາະ ຈະເປັນການຄ້ານອກລະບົບ ກໍລ້ວນແຕ່ມັນຕ້ອງໄດ້ເບິ່ງບັນຫາສາເຫດຂອງສາມເນາະ ບັນຫາທີ່ພາມີຂໍ້ຄົງຄ້າງນີ້. ອັນນີ້ຂ້າພະເຈົ້າຢາກສະເໜີນັ້ນ ເພາະວ່າການທີ່ໄດ້ຍົກຂຶ້ນວ່າຫັນການເກັບລາຍຮັບໄປສູ່ທັນສະໄໝ, ແຕ່ໃນຄວາມເປັນຈິງແລ້ວ ບັນຫາທັນສະໄໝຫັ້ນ ມັນທັນສະໄໝຢູ່ໃນກະໂຕຂອງພວກເຮົານີ້ ພະນັກງານນີ້ ແລະ ເປັນສິ່ງສຳຄັນເນາະ. ເພາະວ່າກໍມີສະພາບການສັງຄົມ ເຂົາເຈົ້າໄດ້ສ່ອງແສງວ່າ ຍົກຕົວຢ່າງບັນຫາລາຍງານປະເພດບໍ່ຖືກ, ຈຳນວນບໍ່ຄົບ ແລະ ອື່ນໆ ແລະ ພາເຮັດໃຫ້ບັນຫາການເກັບລາຍຮັບມັນກໍບໍ່ໄດ້. ດັ່ງນັ້ນກໍຂໍຕັ້ງຄຳຖາມເນາະ ໄປຍັງລັດຖະບານ ເພື່ອຈະແກ້ໄຂບັນຫາດັ່ງກ່າວນັ້ນ ແລະ ເຂົາຈະເຮັດຄືແນວໃດ? ອັນນີ້ເປັນຂໍ້ແລກປ່ຽນ ອີງໃສ່ເວລາໃດ ຂ້າພະເຈົ້າຂໍມີຄຳເຫັນສັ້ນໆນັ້ນ. ຂ້າພະເຈົ້າ ຈອມສີ ລັດຕະນະປັນ ສະມາຊິກສະພາແຫ່ງຊາດຈາກເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ໄດ້ຜ່ານການຮັບຟັງບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ກໍຄືແຜນເງິນຕາ 6 ເດືອນຕົ້ນປີ ແລະ ແຜນ 6 ເດືອນທ້າຍປີ 2024 ຂອງລັດຖະບານ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕະຫຼອດເຖິງຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ຜ່ານໄປນັ້ນ, ຂ້າພະເຈົ້າຂໍສະແດງຄວາມເຫັນດີ ແລະ ເປັນເອກະພາບຢ່າງສູງ ແລະ ຕະຫຼອດໄລຍະ 6 ເດືອນຜ່ານມານີ້ ເຖິງວ່າສະພາບຄວາມຫຍຸ້ງຍາກນານາປະການ ນັບທັງພາຍໃນ ແລະ ພາຍນອກ ບໍ່ຄ່ອຍຈະເອື້ອອຳນວຍ, ແຕ່ວ່າລັດຖະບານກໍມີຄວາມພະຍາຍາມແກ້ໄຂບັນຫາທີ່ມີຜົນສຳເລັດໃນຫຼາຍດ້ານ, ສາມາດບັນລຸຕາມມະຕິທີ່ສະພາແຫ່ງຊາດຮັບຮອງເອົານັ້ນເປັນສ່ວນໃຫຍ່. ແຕ່ແນວໃດກໍດີ ຂ້າພະເຈົ້າຂໍນຳເອົາບາງບັນຫາເພື່ອມາແລກປ່ຽນຕໍ່ທີ່ປະຊຸມ, ເຊິ່ງວ່າກ່ຽວຂ້ອງກັບເຈັດຂໍ້ຄົງຄ້າງທີ່ຍົກຂຶ້ນຢູ່ໃນບົດລາຍງານ, ນັ້ນກໍຄືບັນຫາ ເຊິ່ງໃນເງື່ອນໄຂໃນທ່າແຮງບົ່ມຊ້ອນທີ່ມີ, ແຕ່ວ່າພວກເຮົາເຮັດບໍ່ທັນຄ່ອງ ແລະ ທີ່ພົວພັນເຖິງກັບທ້ອງຖິ່ນນັ້ນ. ແລະ ອັນທີໜຶ່ງນີ້ ຂ້າພະເຈົ້າຢາກເວົ້າເຖິງລາຍຮັບ. ການຈັດເກັບລາຍຮັບທີ່ນອນຢູ່ໃນສັນຍາລະຫວ່າງລັດຖະບານກັບເຂດເສດຖະກິດພິເສດສາມຫຼ່ຽມຄຳໃນຊຸມປີຜ່ານມາ, ຖືວ່າເຂດໄດ້ດຳເນີນການຫັກລົບ 70 ສ່ວນຮ້ອຍ ເພື່ອໄປຊຳລະໜີ້ສິນກໍ່ສ້າງໂຄງລ່າງພື້ນຖານຈຳນວນໜຶ່ງ. ສ່ວນວ່າ 30 ສ່ວນຮ້ອຍນີ້ແມ່ນມອບໃຫ້ລັດ. ອັນນີ້ນີ້ ຢາກໃຫ້ກະຊວງກ່ຽວຂ້ອງເຈລະຈາຄືນ ຫຼືວ່າລັດຖະບານອາດຈະເຈລະຈາຄືນ ຂໍໃຫ້ໄດ້ 70 ສ່ວນຮ້ອຍ ມອບໃຫ້ຝ່າຍລັດເຮົາ. ອັນນີ້ບັນຫານີ້ຂ້າພະເຈົ້າໄດ້ສະເໜີຢູ່ກອງປະຊຸມສະໄໝສາມັນເທື່ອທີ 6 ແລ້ວເນາະ, ແຕ່ວ່າບໍ່ທັນມີແນວອັນວ່າຄືບໜ້າ ວ່ານັ້ນຊະ. ອັນນັ້ນເປັນບັນຫາທີໜຶ່ງ. ບັນຫາທີສອງກໍຕິດພັນກັບລາຍຮັບຈາກເຂດອັນນີ້ ເຊິ່ງວ່າພວກເຮົາ ອັນນັ້ນນະ ເຫັນບັນຫາມັນກ່ຽວກັບການນຳໃຊ້ພາຫະນະນີ້ ຂໍໃຫ້ລັດຖະບານ ກໍຄືກະຊວງກ່ຽວຂ້ອງພິຈາລະນາແກ້ໄຂຕໍ່ພາຫະນະທີ່ນຳເຂົ້າບໍ່ຖືກຕ້ອງ ໂດຍສະເພາະຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳນີ້ ປະເພດລົດໃຫຍ່ອັນນີ້ ຄະນະຄຸ້ມຄອງກໍໄດ້ລົງກວດກາ ປີຜ່ານມາມີເຖິງ 4,140 ຄັນ. ໃນນັ້ນເປັນປະເພດພວງມາໄລຊ້າຍເດີມອັນນີ້ 2,313 ຄັນ, ພວງມາໄລຂວາ 1,827 ຄັນ ແລະ ພາຫະນະຈຳນວນນີ້ ຖ້າຫາກປະຕິບັດຕາມລະບຽບການຂອງພາສີອັນນີ້ເນາະ ໃຫ້ເສຍພາສີ ແລະ ທັງປັບໃໝອື່ນໆ ອັນນີ້ນີ້ ຜູ້ນຳໃຊ້ອັນນັ້ນກໍບໍ່ສາມາດຈະເສຍໄດ້ ແລະ ຢາກໃຫ້ລັດຖະບານ ກໍຄືກະຊວງກ່ຽວຂ້ອງນີ້ ພິຈາລະນາຄືນວ່າ ຈະມີວິທີການໃດໃນການເສຍອັນນີ້ ເພື່ອໃຫ້ເຂົາເຈົ້າໄດ້ນຳໃຊ້ ແລະ ນອກຈາກນັ້ນກໍຍັງມີຢູ່ເບື້ອງນອກ ຫຼືວ່າຢູ່ບັນດາເມືອງອັນນີ້ນີ້ ຍັງຫຼາຍ. ເຮົາວ່າບັນຫາ ຖ້າວ່າເຮົາແກ້ໄດ້ບັນຫານີ້ນີ້ ມັນກໍຈະກ້າວໄປເຖິງການແກ້ໄຂເລື່ອງຄວາມບໍ່ເປັນລະບຽບຮຽບຮ້ອຍເພີ່ມຕື່ມອັນນີ້ ແລະ ອັນທີສາມ ຕາມການລົງຕິດຕາມກວດກາຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງອັນນີ້ ຕໍ່ກັບໂຄງການທີ່ສະພາແຫ່ງຊາດໄດ້ຮັບຮອງໃນສົກປີ 2023 ໂດຍສະເພາະຕໍ່ໂຄງການກໍ່ສ້າງທາງ ຈະເປັນທາງທະລຸ ທາງຍົກລະດັບ ຢູ່ໃນແຂວງບໍ່ແກ້ວນີ້ ເຫັນວ່າຍັງຊັກຊ້າຫຼາຍ ຍັງຊັກຊ້າຫຼາຍ. ເຫດຜົນກໍອາດຈະຄືດັ່ງບັນດາທ່ານສະມາຊິກສະພາແຫ່ງຊາດໄດ້ມີຄຳເຫັນໄປກ່ອນແລ້ວ ເນື່ອງຈາກວ່າລາຄາວັດສະດຸ ລາຄານ້ຳມັນເຊື້ອໄຟອື່ນໆ ເຊິ່ງອັນນັ້ນນະ ຈຶ່ງພາໃຫ້ບໍລິສັດອັນນີ້ ຮັບເໝົາກໍ່ສ້າງສະເໜີດັດແກ້ລາຄາ ທັງໆທີ່ວ່າໂຄງການຫາກໍດຳເນີນບໍ່ເກີນ 30 ເປີເຊັນອັນສຳເລັດ. ອັນນີ້ຕາມລົງກວດກາ ສະເໜີກະຊວງໂຍທາ ແລະ ລົງຕິດຕາມ ແລະ ຊ່ວຍຕື່ມເນາະ ວ່າຈະມີວິທີການໃດເພື່ອຊຸກຍູ້. ແລະ ອັນທີ່ສຸດທ້າຍລະແມ່ນບັນຫາໜຶ່ງທີ່ໜ້າເປັນຫ່ວງ ລະແມ່ນບັນຫາເນື້ອທີ່ດິນກະສິກຳອັນນີ້ ເຫັນວ່າຢູ່ທ້ອງຖິ່ນນີ້ຖືກຫັນປ່ຽນ ແລະ ຫຼຸດລົງຫຼາຍ. ແຕ່ວ່າເຮົາມາເບິ່ງຟັງການລາຍງານນີ້ ການຜະລິດເຂົ້ານີ້ ເຫັນວ່າກໍຍັງເພີ່ມຂຶ້ນຢູ່. ຕົວເລກອັນນີ້ນີ້ກໍຄື ອັນນ່າ ເຫັນວ່າພວກເຮົາຢາກໃຫ້ກວດຕົວຈິງເບິ່ງວ່າມັນແມ່ນແນວນັ້ນແທ້ບໍ່? ໄຮ່ກໍຫຼຸດລົງ, ຫັນໄປເຮັດແນວອື່ນ, ຫັນໄປປູກແນວອື່ນ, ເນື້ອທີ່ນາຖືກຖົມ, ຖືກກໍ່ສ້າງອັນອື່ນໆ. ອັນນີ້ນີ້ ອັນນ່າ ບັນຫາມັນ ບາງເທື່ອນີ້ພວກເຮົາຈະເປັນການເວົ້າບໍ່ຖືກຄວາມຈິງເນາະ. ອັນນີ້ຂໍໃຫ້ທາງກະຊວງກະສິກຳນີ້ຊີ້ນຳລົງໄປຕື່ມ. ຂ້າພະເຈົ້າມີຄຳເຫັນພຽງເທົ່ານັ້ນ. ຂໍຂອບໃຈ.